ສະບາຍດີເຈົ້າ, ນ້ອງມີຊື່ວ່າ ທ້າວລຸນ ນາມສະກຸນ ພຸດພາ, ພະຍາບານປີ 1 ຈະມາສັກຢາໃຫ້ຄົນເຈັບເນາະ. ກ່ອນຊິໄປຫາຄົນເຈັບ ເຮົາກໍມາເບິ່ງປະຫວັດຄົນເຈັບ. ເບິ່ງປະຫວັດຄົນເຈັບແລ້ວ ເຮົາຈະໄປລ້າງມືຄົບຫ້າຂັ້ນຕອນເນາະ. ລ້າງມືຄົບຫ້າຂັ້ນຕອນແລ້ວ ເຮົາຈະໄປເວົ້າປຶກສາຄົນເຈັບເນາະ, ໄປເບິ່ງອາການຄົນເຈັບ. ສະບາຍດີແມ່, ແມ່ມີຊື່ວ່ານາງ ສຸພາພອນເນາະ. ແມ່ມານອນໂຮງໝໍນີ້ໄດ້ 3 ຄືນແລ້ວ. ອາການແມ່ນີ້ມີໄຂ້ໜ້ອຍໜຶ່ງ. ດຽວລູກພະຍາບານປີ 1 ຈະມາສັກຢາລົດໄຂ້ໃຫ້ເດີ. ດຽວລູກໄປຕຽມອຸປະກອນກ່ອນເດີ. ສຳລີແຫ້ງ. ສຳລີຈຸ່ມອັງໂກນ. ຢານີ້ຈະເປັນຢາລົດໄຂ້ເນາະ ເພາະວ່າແມ່ເພິ່ນມີໄຂ້ໜ້ອຍໜຶ່ງ ດຽວເຮົາຈະໄປສັກຢາໃຫ້ລົດໄຂ້ໃຫ້ເພິ່ນເນາະ. ກ່ອນຈະສັກຢານີ້ ເຮົາກໍຈະມາສັງເກດເບິ່ງກວດຢາເນາະ ຖ້າວ່າມັນມີຢາຄ້າງ ເຮົາຈະດີດລົງເນາະ ແລ້ວເຮົາຈະປິ່ນຕົວຈ້ຳເມັດນີ້ອອກນອກ ອອກມານອກ ແລ້ວກ່ອນເຮົາຊິຫັກ ເຮົາກໍຈະເຊັດປາກແກ້ວກ່ອນເນາະ ແລ້ວກ່ອນຈະຫັກ ເຮົາຈະເອົາສຳລີຮອງແກ້ວເນາະ ເພື່ອບໍ່ໃຫ້ມັນແຕກ ຫຼືວ່າບາດມືເຮົາ. ເຮົາຈະປ່ຽນຫົວເຂັມເນາະ. ກ່ອນເຮົາຈະດູດເອົານ້ຳຢາ ເຮົາບໍ່ໃຫ້ປາຍເຂັມສຳຜັດປາກແກ້ວເນາະ. ຖ້າວ່ານ້ຳຢາຈະໝົດ ເຮົາກະຍ່ຽງຕາມອົງສາເຂົ້າມາເນາະ, ຈະຍ່ຽງຂຶ້ນຕາມມຸມເຂົ້າມາ. ຈະໄດ້ດົກເນາະ. ເຮົາຈະໄປສັກຢາຫົວໃຈ ມັນກໍຕ້ອງປ່ຽນເນາະ, ປ່ຽນຫົວເຂັມ. ເຮົາກຽມອຸປະກອນແລ້ວ ເຮົາເອົາກຽມເຄື່ອງໄປຫາຄົນເຈັບເນາະ, ຈະໄປສັກຢາໃຫ້ຄົນເຈັບ. ສະບາຍດີແມ່ ລູກຊິສັກຢາໃຫ້ເດີ. ຂໍອະນຸຍາດເດີແມ່ເດີ. ເຮົາ ຕອນເຮົາສັກ ເຮົາຈະແບ່ງເປັນສີ່ສ່ວນເນາະ, ຈາກ Axis ໄປຫາ ເຮົາຈະວາງລົງມານີ້ເນາະ ເປັນສີ່ສ່ວນ, ຈາກອັນນີ້ມາຫາກົກຂາ, ຈາກກົ້ນກົບມາຫາກົກຂາເນາະ, ແບ່ງເປັນສີ່ສ່ວນ ໃຫ້ສັກ. ອັນນີ້ຈະເປັນສຳລີຈຸ້ມມັງກອນເນາະ. ຂໍອະນຸຍາດເດີແມ່ເດີ. ຂໍອະນຸຍາດເນາະ. ຢ່າຕີງເດີແມ່ເດີ, ບໍ່ຕ້ອງກັ້ນໃຈ, ບໍ່ຕ້ອງເຄັ່ງເນາະ. ດຽວເຮົາຊິສີດນ້ຳຢາເຂົ້າ ມັນຊິຊາ ມັນຊິເຈັບເນາະ. ກ່ອນເຮົາສີດ ເຮົາກະດຶງຂຶ້ນເບິ່ງກ່ອນ, ຖ້າຖືກເສັ້ນເລືອດ ເຮົາຈະຮູ້ວ່າມັນຖືກເສັ້ນເລືອດຈຸດຂອງມັນບໍ່ ຫຼືວ່າເຮົາກະ ມັນຈະມີເສັ້ນເລືອດ ມັນຈະມີເລືອດຂຶ້ນມາເນາະ. ຖ້າບໍ່ມີ ເຮົາຈະໄດ້ຖອດຄືນເນາະ. ແລ້ວດຽວເຮົາກໍຈະຄ່ອຍສີດນ້ຳຂຶ້ນ. ແມ່ບໍ່ຕ້ອງເກັ່ງເດີ, ເຮັດໂຕສະບາຍໆນະ. ຖ້າເກັ່ງແລ້ວມັນຈະສີດຢາບໍ່ເຂົ້າເຂັມ ຈະຫັກຄາເນາະ. ໃຫ້ແມ່ຫັ້ນພະຍາຍາມຫັນໃຈສະບາຍ, ບໍ່ຕ້ອງເກັ່ງ. ແລ້ວແລ້ວເດີແມ່ເດີ. ເຈັບບໍ່? ອາການກະບໍ່ປານໃດດອກ, ມັນເປັນຢາລົດໄຂ້ຊື່ໆເນາະ. ແລ້ວແລ້ວເດີ. ຖ້າວ່າແມ່ມີອາການເປັນມຶນເມົາ ຢາກໄປຫ້ອງນ້ຳ ຫຼືວ່າບໍ່ທັນຟ້າວລຸກເດີ ໃຫ້ຢາເພິ່ນເຂົ້າໄປທົ່ວຮ່າງກາຍກ່ອນ. ຖ້າວ່າແມ່ເປັນມຶນເມົາອີ່ຫຍັງກະໃຫ້ແມ່ຍ່າງໄປຫາແພດ ຫຼືວ່າຍ່າງໄປບໍ່ໄດ້ໃຫ້ຍາດເພິ່ນຍ່າງເອີ້ນພະຍາບານເຮົາເນາະ. ຈະມາເກັບອຸປະກອນ. ແລ້ວກະບັນທຶກອາການຄົນເຈັບເນາະ. ຫ້ແມ່ປ້ອນເນາະ. ເມື່ອເຮົາສັກຢາຄົນເຈັບແລ້ວ ເຮົາຈະໄປລ້າງມືຄົບຫ້າຂັ້ນຕອນເນາະ.